ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາໄປທ່ຽວນ້ຳຕົກເອລາວັນ ຫຼືວ່ານ້ຳຕົກເຈັດຊັ້ນ. ຕອນແລກເຮົາກໍມານັ່ງຂຶ້ນເຮືອໄປທ່າເຮືອ, ຂຶ້ນຈາກແພທີ່ເຮົາຢູ່ກັນແຫຼະ, ນັ່ງໄປທ່າເຮືອ. ເຮົານັ່ງມາອີກບໍ່ດົນກະຮອດບ່ອນລົງກັນແລ້ວ, ແລ້ວເຮົາກະຕໍ່ເຮືອ, ເຮືອໃຫຍ່ໆແຫຼະ ໄປຂ້າມອີກຝັ່ງພຸ້ນ. ຂ້າມໄປປະມານ 20 ນາທີກະຮອດແລ້ວ, ຂ້າມບໍ່ດົນປານໃດ. ເຂົາຈະມີລົດໃຫຍ່ຂຶ້ນ, ເຊິ່ງວ່າລົດໃຫຍ່ນີ້ເຂົາມາຈາກດອຍ, ຈາກໝູ່ບ້ານໜຶ່ງທີ່ວ່າຢູ່ບົນພູເຂົາພຸ້ນແຫຼະ. ເຮົາກະມາຮອດຝັ່ງພີ້ກັນແລ້ວ, ເຮົາກະນັ່ງລົດຕໍ່ໄປອີກໄກເຕີບເດ້ ເພື່ອຊິຮອດພຸ້ນແຫຼະ ນ້ຳຕົກເອລາວັນນະ. ເກືອບເປັນຊົ່ວໂມງພຸ້ນແຫຼະ, ທາງກະຄົດຄ້ຽວໄປຕາມເຂົາ ເພາະວ່າມີແຕ່ພູເຂົາເດ້. ອາກາດກະເຢັນໆຕອນເຊົ້າ ແບບໂຄດດີເລີຍ, ແບບບໍ່ແດດປານໃດນະ. ມາເຮົາກະຈິບໆຈອບໆແຖວທາງຫັ້ນແຫຼະ, ແອັກຫຼໍ່ຈັກກະໜ້ອຍ. ແລ້ວກະຂີ່ລົດມາຮອດແລ້ວ ທາງຊິເຂົ້າໄປນ້ຳຕົກເອລາວັນ. ເຂົ້າໄປກະລ້ຽວຊ້າຍມື, ແຕ່ວ່າຖ້າວ່າເຮົາຕ້ອງໄປອີກທາງໜຶ່ງ ມັນຈະເປັນໄປເຂື່ອນໄຟຟ້າສີນະຄະລິນ. ແລ້ວເຂົ້າມາກະເປັນແນວນີ້ແຫຼະ ຄ້າຍໆໝູ່ບ້ານ. ເຮົາເຂົ້າມາເລື້ອຍໆ ແລ້ວກະມັນຈະມີທາງລ້ຽວຊ້າຍມື. ລ້ຽວເຂົ້າມາມັນຈະເປັນຫໍນາລິກາ ແລ້ວກະເຮົາກະຈະມີຕະຫຼາດນະ ຢູ່ບ່ອນທີ່ວ່າເຮົາຈະເຂົ້າໄປ. ເຮົາກະຂັບລົດມາຕໍ່ມາອີກ ກະຈະເປັນດ່ານທີ່ວ່າເກັບຄ່າເຂົ້າທ່ຽວຊົມຫັ້ນແຫຼະ. ມັນຈະມີສອງດ່ານດອກທີ່ວ່າເຂົາເກັບເຮົາ. ເຮົາກະເບິ່ງທຳມະຊາດໄປເລື້ອຍໆ ດຽວອັດຄລິບຍາວໆໃຫ້ເບິ່ງ. The first one. ແລ້ວເຮົາກໍມາຮອດກັນແລ້ວ ນ້ຳຕົກເອລາວັນ ຊັ້ນທີໜຶ່ງ ໄຫຼຄືນຫຼັງ. ທຳມະຊາດແບບໂຄດດີເລີຍນະ ສຽງນ້ຳໄຫຼ. ເປັນຈັ່ງໃດທຸກຄົນ ງາມຢູ່ບໍ່? ຖ້າວ່າເບິ່ງຕົວຈິງກະແຮງງາມກວ່ານີ້ໄດ໋ ເບິ່ງຕົວຈິງ. ແລ້ວກະມີປາລອຍ ປານ້ອຍ ປາໃຫຍ່ ຫຼາຍປາ. ແລ້ວກະເຮົາກະໄປເບິ່ງຊັ້ນທີສອງກັນຕໍ່ນະ. ແລ້ວກະຊັ້ນທີສອງບໍ່ໄດ້ໄກກັນປານໃດກັບຊັ້ນທີໜຶ່ງ ຍ່າງຂຶ້ນມາປະມານ 2 ນາທີກະຮອດແລ້ວ ຊັ້ນທີສອງ. ຄົນມາທ່ຽວກະຫຼາຍຢູ່ເດ້ ພໍສົມຄວນຢູ່. ມີຄົນໄທ ຄົນຕ່າງປະເທດນະ ຫຼາຍ ຄົນຕ່າງປະເທດໂຄດຫຼາຍເລີຍ. ນີ້ເຮົາມາຮອດແລ້ວ ວັງມັດສາ. ເປັນຈັ່ງໃດທຸກຄົນ ງາມບໍ່? ແບບລະອອຍນ້ຳນະ ທີ່ວ່າມັນຕົກມາຈາກນ້ຳຕົກນະ ແບບຄືນ້ຳຝົນນີ້ແຫຼະ ຄືຝົນແບບຍິບນະ ແບບມີລະອອຍນ້ຳ. ໂອ້ຍ ໂຄດເຢັນເລີຍໂຕຝັ່ງນີ້ ງາມແທ້ ງາມ ງາມ ຈຸດນີ້ງາມ. ເຮົາກະເບິ່ງຊັ້ນທີສອງແລ້ວ ເຮົາກະໄປຊັ້ນທີສາມກັນຕໍ່ບາດນີ້. ຊັ້ນທີສາມໄກຢູ່ນະ ທີ່ວ່າເຮົາຍ່າງຂຶ້ນໄປກະ ໂອ້ ຈົນຂາລອຍພຸ້ນແຫຼະ. ແລ້ວກະເຮົາກະຍ່າງກັນໄປຕໍ່ເລີຍບາດນີ້. ແລ້ວເຮົາກໍມາຍ່າງມາຮອດກັນແລ້ວ ຊັ້ນທີສາມ ຜານ້ຳຕົກ ຊັ້ນທີສາມ. ເປັນຈັ່ງໃດ ງາມຢູ່ບໍ່? ເຮົາກໍຍ່າງໄປຕໍ່ນີ້ ໄປພຸ້ນແຫຼະ ຊັ້ນທີສີ່ ແບບທາງແບບຂຶ້ນລົງຂຶ້ນລົງ ຍ່າງໄປຈະປວດຂາເລີຍ. ໂຕນີ້ອະ ປືດ ໂຄດສູງເລີຍ ຖ້າວ່າເຫັນຕົວຈິງນະ ຍ່າງມັນ ໂອ້ຍ ສູງເລີຍນະ ຍ່າງຂຶ້ນໄປ. ແຕ່ກະຄຸ້ມທີ່ວ່າເຮົາເຫັນທຳມະຊາດດີໆ ແລ້ວກະຍ່າງຂຶ້ນມາໂຕບັນໄດສູງໆ ກະຂຶ້ນມາອີກ. ນີ້ກະຈະເປັນບ່ອນເຊັກອິນອີກບ່ອນໜຶ່ງ ບ່ອນຖ່າຍຮູບແບບ ຖືວ່າງາມຢູ່. ມັນເປັນປ່າໄມ້ປ່ຽນສີ ມັນມີສອງສີ ແບບລະດູຝົນລະເປັນສີຂຽວງາມ ລະດູແລ້ງລະເປັນສີແດງ ແບບໃບໄມ້ມັນຫ່ຽວເດ້ ໃບໄມ້ມັນຫ່ຽວມັນຫຼົ່ນ ແລ້ວກະເປັນສີແດງ. ແລ້ວເຮົາກະຍ່າງກັນໄປຕໍ່ ແລ້ວຈົນຮອດຊັ້ນທີສີ່ ແລ້ວເຮົາກະຍ່າງມາຮອດກັນແລ້ວ ນ້ຳຕົກຊັ້ນທີສີ່ ອົກນາງຜີເສື້ອ. ເປັນຈັ່ງໃດທຸກຄົນ ງາມຢູ່ບໍ່? ຊັ້ນທີສີ່ ອົກນາງຜີເສື້ອ. ແຕ່ວ່າເຫັນຢູ່ຕົວຈິງກະໂຄດງາມເລີຍໃດ໋. ບ່ອນນັ້ນກະບ່ອນທີ່ວ່າເຂົາຂຶ້ນໄປຫຼິ້ນນະ ໄຫຼລົງມາ. ແລ້ວເຮົາກະຍ່າງກັນໄປຕໍ່ຊັ້ນທີຫ້າແລ້ວບາດນີ້. ໂຄດໄກເລີຍຕົວຊັ້ນທີຫ້ານີ້ ໄກຈາກຊັ້ນທີສີ່ຫຼາຍເຕີບແຫຼະ. ແລ້ວກະດຽວເບິ່ງກັນເລື້ອຍໆເດີທຸກຄົນເດີ.ແລ້ວເຮົາກໍຍ່າງມາຮອດກັນແລ້ວ ຊັ້ນທີຫ້າ ຊື່ວ່າເບື່ອໄມ້ຫຼົງ ນ້ຳຕົກເບື່ອໄມ້ຫຼົງ. ເປັນໃດທຸກຄົນ ງາມກັນຢູ່ບໍ່? ຕົວຈິງກະງາມຢູ່ໃດ໋ ຊັ້ນທີຫ້າ ລົງໄປອາບນ້ຳຫຼິ້ນ ນ້ຳເຢັນໆເລີຍ. ເບິ່ງຊັ້ນທີຫ້າແລ້ວກໍໄປຕໍ່ຊັ້ນທີຫົກນີ້ ຊັ້ນທີຫົກໂຄດໄກເລີຍ ຍ່າງໄປໄກ. ດຽວເຮົາກໍຊິອັດໃຫ້ທຸກຄົນເບິ່ງໄປ ທີ່ວ່າເຮົາຍ່າງໄປແຕ່ລະຊັ້ນແຕ່ລະຊັ້ນເດີ ຈົນຮອດພຸ້ນລະ ຊັ້ນເຈັດພຸ້ນລະ ເບິ່ງນຳກັນເດີ. ແລະເຮົາກໍຍ່າງມາຮອດກັນແລ້ວ ຊັ້ນທີຫົກ ມີຊື່ວ່າດົງຜັດສາ. ວິວກະໂຄດງາມເລີຍ ຊັ້ນທີຫົກ. ແຕ່ວ່າທີເດັດກໍຄືຊັ້ນທີເຈັດ. ໂອ້ ຊັ້ນທີເຈັດກໍໂຄດງາມກວ່າທຸກໆຊັ້ນເລີຍ. ງາມຢູ່ບໍ່ທຸກຄົນ? ງາມຢູ່ບໍ່? ມາເຊລຟີຖ່າຍຮູບເຕັມຢູ່ນີ້ ງາມເລີຍ. ບັນຍາກາດເຢັນສະບາຍດີ. ເຊລຟີກັນຕໍ່ ກໍໄປກັນຕໍ່ອີກ ບາດນີ້ຊັ້ນທີເຈັດ ບາດນີ້ຍ່າງກັນໄປຍາວໆກັນ. ເຮົາກໍມາຮອດກັນແລ້ວ ຊັ້ນທີເຈັດ ນ້ຳຕົກພູຜາເອລາວັນ. ເປັນຈັ່ງໃດທຸກຄົນ ງາມໃນຊັ້ນນີ້? ເຫັນຕົວຈິງກໍໂຄດງາມກວ່າໃນຮູບອີກໃດ໋. ແລ້ວເຮົາກໍໄປກັນຕໍ່ ໄປທ່ຽວເຂື່ອນສີນະຄະລິນ. ນີ້ເຂື່ອນໄຟຟ້າສີນະຄະລິນ ປືດ ໂຄດໃຫຍ່ເລີຍນະ ແບບຜະລິດໄຟຟ້າໃຫ້ເຂົາໃຊ້ແບບໃຫຍ່ແທ້ ໃຫຍ່ແທ້ ເຫັນຕົວຈິງໂຄດໃຫຍ່ເລີຍ ເຂື່ອນໄຟຟ້າສີນະຄະລິນ. ເຮົາກະພາກັນເດີນທາງກັບໄປແພຕໍ່ບາດນີ້. ຝາກກັນກົດໄລ້ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈ.